ບັນຍາກາດຄິວລົດ ບັນຍາກາດຄິວລົດ ອ້າຍນ້ອງກຳລັງລໍຖ້າລົດເນາະ ຊິກັບບ້ານກັບເຮືອນ. ໂອ້ ບາງຄົນກະບໍ່ທັນໄດ້ກິນເຂົ້າເຊົ້າ ກຳລັງ ນີ້ ກິນບະໝີ່ໄປກ່ອນ ຮອງທ້ອງເພິ່ນວ່າ ເມືອມື້ແລງຈັ່ງວ່າໃໝ່ ກັບຄອບກັບຄົວ. ນີ້ອ້າຍນ້ອງເຮົາກະ ຜູ້ນັ່ງຜູ້ຢືນ ຜູ້ຊິຍ່າງເມືອກະມີບາດນີ້. ເອົ້າ ມຶງເອົ້າ ຜູ້ຊິຍ່າງເມືອກະມີ ຄົນຮວນຢູ່. ໝໍນີ້ເດ້ວ່າຊິຍ່າງເມືອວ່າຊັ້ນ ຟ້າວ ຟ້າວແຮງວ່າຊິຍ່າງເມືອບາດນີ້ວ່າ ບໍ່ທັນໃຈ. ໂອ້ຍ ກະຍ່າງເມືອວຽງຈັນແຫຼະເນາະ. ທີມນີ້ເຂົາວ່າທີມງານເຂົ້າແຫ້ງ ເຂົາວ່າທີມງານເຂົ້າແຫ້ງ. ຄັນບໍ່ມີເຂົ້າແຫ້ງຖືວ່າອັນບໍ່ແມ່ນໂລໂກ້ເດ້. ໂລໂກ້ເພິ່ນເຂົ້າແຫ້ງ. ອີກບໍ່ດົນເນາະ ລົດກະມາຮອດເນາະ.